Good morning ເນາະ, ອັນນີ້ຊ່ອງຄົນລາວບ້ານນອກ. ມື້ນີ້ເຮົາພາກັນເອົາລົດອອກໄປກວດສະໂນເນາະ, ຫາກໍກັບມາ. We wait to clock out. Every time the snow come down, we have to go take care the city of Fort Smith. We have to go take care the snow out the road. So ພາ everybody ເນາະ ມາເບິ່ງລົດທີ່ວ່າເປັນລົດສະໂນເນາະ. ອັນນີ້ມັນຢູ່ City of Fort Smith. ພວກເຮົາໄປເຮັດມາເບິດຄືນມື້ຄືນ ໄປໄຖສະໂນອອກຈາກຫົນທາງໃຫ້ເຂົາເຈົ້າໄປມາໄດ້ ເພາະວ່າສະໂນລົງສອງມື້. ຂະໜາດສະໂນລົງສອງມື້ນີ້ກໍ 3-4 ອິດແລ້ວ. ດຽວນີ້ເຮົາກໍມາແລ້ວ, ເຮົາເຫຼືອແຕ່ນີ້ຕອນເປັນ 6:55 in the morning 6 ໂມງ 55 ເນາະ. ອັນນີ້ກໍຈະເປັນລົດສຳລັບເພິ່ນເອົາໄວ້ໄປໄຖສະໂນອອກຈາກຫົນທາງ. ຕອນນີ້ພວກເຮົາມາແລ້ວກະ ພວກຕອນເຊົ້າເພິ່ນຊິໄປຕໍ່, ພວກຕອນເຊົ້າໄປຕໍ່ເນາະ. You go with him? You go with him? No. You work third shift? Yeah. I come like 10, 10:30. 10:30? Yeah. ຄົນລາວບ້ານນອກເຮົາກໍໄປເຮັດ 10 ໂມງກາງຄືນເນາະ ຮອດ 7 ໂມງເຊົ້າ. ອັນນີ້ພວກຕອນເຊົ້າເພິ່ນກຳລັງຊິໄປເນາະ. ເຮົາໄປໄຖແລ້ວ ແລ້ວກໍມາໃຫ້ພວກຕອນເຊົ້າໄປໄຖຕໍ່. ເປັນຄົນແມັກ. ຕຽມໂຕຈະອອກໄປ ພວກຕອນເຊົ້າໄປເຮັດຕໍ່. ແບບວ່າມີສາມຊິບ ຕອນເຊົ້າໄປເຮັດມາເລີກ 3 ໂມງເຄິ່ງ, ພວກ 3 ໂມງເຄິ່ງເຂົາກໍເຮັດຮອດ 10 ໂມງເຄິ່ງ, 10 ໂມງເຄິ່ງລະ ຄົນລາວບ້ານນອກກໍເຮັດຮອດອັນນ່າ 10 ໂມງເຄິ່ງຫາ 7 ໂມງເຊົ້າເນາະ. ອັນນີ້ເປັນລົດເພິ່ນເອົາໄປໄຖເນາະ, ມີຢູ່ຫຼາຍຄັນຢູ່. ໂອເຄ ໂອເຄ ເປັນລົດເພິ່ນມາ ເພິ່ນຕຽມໂຕຊິອອກໄປແລ້ວເນາະ. ໄປ ເຮົາກໍຕຽມໂຕຊິຕອນນັ້ນລະ ເຮົາກຳລັງຕຽມ ສ່ວນມາກເຮົາກໍຊິໄປ clock out ເມືອ ແລ້ວມາຖ່າຍໃຫ້ພີ່ນ້ອງເບິ່ງລົດດູດສະໂນເນາະ. ແລ້ວກໍຄົນແມັກສອງຄົນຢູ່ຄັນນັ້ນນະ. ປົກກະຕິເຮົາກໍໃຊ້ລົດກະບະນ້ອຍ ຖ້າຍາມສະໂນບໍ່ຕົກ, ຍາມເຮົາອອກໄປເຮັດວຽກຕາມອັນນ່າ street ນີ້ ລົດປົກກະຕິ. ເປັນບັນຍາກາດເນາະ ຕອນເຊົ້າ 7 ໂມງເຊົ້າ. ດຽວເພິ່ນກຳລັງອອກໄປເນາະ, ພວກຕອນເຊົ້າເພິ່ນກຳລັງພາກັນອອກໄປຢູ່. ເຮົາກໍຊິ ກຳລັງພາກັນອອກໄປ ເປັນພວກອັນນ່າ ພາດເນີເຮັດຍາມມື້ຄືນ ເຂົາເຈົ້າ clock out ແລ້ວເນາະ. ໂອເຄ ເຮົາຊິພໍ້ກັນໃໝ່ໃນວິດີໂອໜ້າເນາະ. ຂອບໃຈ Thank you.